ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນ ສຳບາຍດີຍາມແລງ. ຝົນຕົກລິນເໝິດມື້ມື້ນີ້ ມາສົ່ງລົດໄຖໃຫ້ເຖົ້າແມ່ ແມ່ດີແທັກຊິຂຶ້ນມາເອົາ ຍັງມາບໍ່ໄດ້ດອກ ຝົນຕົກ. ເອີຍ ໝໍນ້ອຍໆນີ້ ໝໍເບິ່ງເກາະ ໝໍເບິ່ງອັນຈອກແມ່ວະ ຄຳນ້ອຍ ດີປ້າລຸງ. ສະບາຍດີປ້າລຸງ. ໂອ້ຍ ຄົນຫຼັງຍາວນີ້ເຂົາວ່າຄົນຂີ້ຄ້ານນະ ອີ່ຫຼີ ເຊື່ອກູໂລດ ບໍ່ອຳນ້ອຍ. ມາສົ່ງແມ່ ມາສົ່ງລົດໄຖເຖົ້າແມ່ ບໍ່ໄດ້ໄປຫາເຫັດ ເຫັດປວກອອກໄດ໋. ແມ່ຢາກໄປ ວ່າກິນເຂົ້າຫຼາຍແລ້ວ ວ່າຊິລົງໄປນອກ ຝົນຕົກ ຝົນຕົກແລ້ວບໍ່ໄປ ໜາວ. ຝົນຕົກມື້ນີ້ແລ້ວ ໄປຫາໄປແລ້ວນີ້ ໄປເຈັບເພິກ ລຽໄປໃສ່ກະເຫັດ ລຽໄປໃສ່ເຕັມກະຕ່າ ຝົນຕົກໃນນີ້ແລ້ວ. ໂອ້ ລຶ້ງມັນຢູ່ເດີ ໜ້າເຫັນຄັນແວ່ນແລ້ວ ເຫັນຄັນແວ່ນແລ້ວ ຄົນຫຼັງຍາວນີ້ ຊ່ຳຊິນອນມຶງນີ້ ອອມເນາະ. ເຈົ້າໜ້າຍເຖົ້າແທັກມາຮອດນີ້. ຄຸກກີ້ບໍ່ຢູ່ແຫຼະ ມັນບໍ່ມ່ວນ. ມັນໄປໃສ? ໄປນຳແມ່ ໄປຂຸດຂີ້ຫຼໍ້. ມັນກໍໄດ້ຂຸດບໍ່? ໄປດິນຢູ່ຖຽງເຂົາຫັ້ນແຫຼະ ກໍດິນນະຢູ່ຄົນ. ຕື່ນມາໄປ ຕື່ນມາໄປ ເຮົາໄປດິນຢູ່ຄົນ ຢູ່ດິນເຂົາຫັ້ນ ມັນຊິໄປຂຸດຂີ້ຫຼໍ້. ສຽງລົດວຶ່ນໆ ພີ່ນ້ອງ ລົດກາຍທາງມາ ທາງເມືອຍາກເດ້ນີ້ ຝົນຕົກນັ້ນ. ໂອ້ຍ ແຕ່ເຮົາມາຢູ່ໃໝ່ແຕ່ກີ້. ສະບາຍດີພີ່ນ້ອງ ເຮົາກໍຢູ່ໜອງສະແບງ ມາຢູ່ໃໝ່ເນາະ ສຽງລົດນະນອນບໍ່ຫຼັບ ວຶ່ນວັ່ນວຶ່ນວັ່ນຢູ່. ແຕ່ກີ້ມັນຂີ່ທາງແດງ ບໍ່ແມ່ນທາງດຳແນວນີ້. ໃຊ່ ຄັນເປັນບຸນແລະ ລາວມານະ ລາວບໍ່ໄດ້ນອນໄດ້ຢູ່ອະ. ບໍ່ ລາວມານອນຢູ່ເຮືອນນີ້. ລຸງຈູນະພີ່ນ້ອງເຈົ້າບໍ່? ຫຶ? ພີ່ນ້ອງທາງເຈົ້າບໍ່ ຫຼືພີ່ນ້ອງແນວໃດ? ພໍ່ເຂົາລຸງຈູກໍເປັນອ້າຍ ພໍ່ເຂົາລຸງຈູ ແລ້ວກໍພໍ່ອີ່ພໍ່ ສອງອ້າຍນ້ອງ. ພໍ່ລຸງຈູ ພໍ່ອີ່ພໍ່ ກັບພໍ່ເຂົາອັນນີ້ເດ້ ອັນບາງເດ້ ໄປບາງເດ້ ກັບ ສອງອ້າຍນ້ອງເດ້ ທີ່ພໍ່ອັນໃບບາງ ພໍ່ເຂົາລຸງຈູນະບາງ ສອງອ້າຍນ້ອງຂີ້ໆນີ້ແຫຼະ ລູກແມ່ດຽວກັນນີ້ແຫຼະ. ເຈົ້າພອນ ເຂົາຈັ່ງອັນຮ້ອງເຈົ້າອັນນັ້ນເນາະ. ບັດຄືນ ບັດເຂົາເອື້ອຍຈາມ ມັນຄືວ່າເປັນເອື້ອຍ ເຂົາເປັນ ເຂົາເອື້ອຍຈາມເຂົານັ້ນນະ ເຂົາເປັນລູກລຸງ ລູກກໍຮ້ອງອັນ ເຂົາເອີ້ນເຈົ້າແມ່ເຖົ້າ. ພີ່ນ້ອງນັ້ນນະ ເຂົາໃຫ້ຫຼານເຂົາໃນສະເພາະຈັ່ງວ່າ. ດີແທ້ ຂອງກໍມາຮອດ ຝົນຮ່ຳແຮງ. ສະບາຍດີພີ່ນ້ອງ ປຽກເລີຍເດ້ ດີແຂກມານີ້ ປຽກເລີຍ ແຮງເຕີບໄດ້ ຊິກັບເມືອແລ້ວແຫຼະ. ຄັນແມ່ນແຂກມານັ້ນປຽກເບິດ ອັນນີ້ມາໃຫ້ມັນ ໂອ້ຍ ຂ້ອຍຂັບລົດໄຖບໍ່ເຫັນປຽກ ໃສ່ຖົງວ່າມາ ຜ້າຄືກັນ. ຫຳນ້ອຍ ປ້າເມືອຫຼິ້ນ ເປັນເລື່ອງ ບໍ່ປຽກ ຜົມນະຍາວນີ້ລໍ ອັນ 7-8 ເດືອນນະ ຍັງກິນດີແຫຼະ ອັນ ໂອ້ຍ ຊິຕົ້ມໃຫ້ກະ ເພາະວ່າມັນບໍ່ຢາກໃຫ້ຕົ້ມ ບໍ່ໃຫ້ກິນເຂົ້າອັນນີ້ ມັນແດດຈັ່ງຊິຂຶ້ນ ຈັ່ງຂຶ້ນມາ. ມີມື້ແດດຍາມໃດ? ວ່າມັນມັກຊິແດດ ຜູ້ຢາກກິນ ຈຸ່ມຈີນ ມັນຍິ່ງແນວນີ້ ໄວ້ເຮັດສູ່ແມ່ໃຫຍ່ກິນ. ປຸກກີ້ກໍຍັງບໍ່ທັນໄດ້ເງິນໃຫ້ມັນໄດ໋ ຄ້ານໄປດຳນາ. ມາຮອດເຮືອນແລ້ວບັດນີ້ພີ່ນ້ອງ ຝົນຕົກຕະຫຼອດທາງເລີຍ ແຕ່ວ່າຕົກກໍບໍ່ແຮງປານໃດດອກ ແບບພໍດີປຽກ ຊຸ່ມນະ. ລາວກໍເຝົ້າເຮືອນຖ້າ. ສຽງຫຍັງບາດນະ? ເອົາຖ້ວຍໃຫ້ພໍ່ມຶງແມ່ ຂຶ້ນໄປເອົາຖ້ວຍໃຫ້ພໍ່ມຶງ. ເດ້ນີ້ ຈານກໍມີ. ກິນເບິດເລີຍ ເຫຼືອໜ້ອຍດຽວ ມື້ນີ້ໄປເລີຍ. ເອົາບ່ວງໄປເລີຍ. ເຫັດອອກພີ່ນ້ອງ ເຫັດປວກອອກ ກໍບໍ່ໄດ້ລົງຫາ. ຕອນເພນກິນເຂົ້າປຸ້ນລວກ ຊິ ຖາມກັນເດີພີ່ນ້ອງ ກັນເຮັດໄປຫາມື້ເຊົ້າ ເຮັດລວມ ໝາກເຄາະ ໃຜມາກິນ? ເຄາະອີກນະ ກິນຕອນຊິໄປກັບລອຍ. ຕົກບັກແຮງໜຶ່ງຕອນເມືອນະກໍພໍດີຮອດທາງດຳຂ້ອຍນະ. ຕົກນະປຽກ ນີ້ເນາະ ຂ້ອຍກຳລັງຮອດບ່ອນຮ້ານຂາຍລົດນັ້ນແຫຼະ ຕາມກຳມາ. ໄປແບບນີ້ໃຫ້ພົ້ນນະ ໄປແບບນີ້ ໄປແບບນີ້ ໂຄ້ງໄປແບບນີ້ພົ້ນນະ. ກັບມາກໍຊິລົງໄຮ່ນາ ຊິລົງໄປສາມເຂົ້າພີ່ນ້ອງ ປ່ອຍງົວອອກມາກ່ອນ. ສຽງຫຍັງຕອກຕອກຕອກ? ໄກ່ ໄກ່ຂ້ອຍຂັງໝົດແລ້ວ ຊິມີໂຕໃດ? ໄປຈັດການ. ເຈົ້າບໍ່ກິນບໍ່? ເປັດຕົວດຽວ ເປັດຜູ້ພີ່ນ້ອງ ມັນຂົນມັນຫຼົ່ນ. ໝູກໍຕົວໜຶ່ງ ເປັດຜູ້ກັບແມ່ຕົວໜຶ່ງ ແລ້ວກໍລູກຫົກ ຫົກລະ ຫົກ ລູກເກົ້ານະ ເຫຼືອຫົກ. ເອົາບໍ່ ຂ້ອຍຊື້ມາຕື່ມໃຫ້. ບໍ່. ໂອ້ ຍັງຄຶ້ມຢູ່ ບໍ່ເຫັນແສງແດດສອງມື້ແລ້ວນີ້. ກິນກັບແມວ. ນ້ອຍແລ້ວກໍເສັດ. ສູ້ກັບກູພາກິນຍາມໃດ ສູ້ກັບກິນເນາະ ແມວກໍໄດ້.